ມື້ນີ້ທາງວາລາກະຊິໄດ້ມາເຮັດຕາມຈຸດປະສົງເນາະ ຂອງທາງຜູ້ໃຫຍ່ເພິ່ນເນາະ ກະຄືທາງເອື້ອຍລິຊາ ພີ່ນ້ອງເອີຍເນາະ. ທາງວາລາກະຊິໄດ້ສັ່ງວົງກົບບານປະຕູ ພີ່ນ້ອງເອີຍເນາະ ເອົາໄປໃຫ້ທາງຄອບຄົວເອື້ອຍບົວສີເນາະ ທີ່ວາລາໄດ້ໄປແຈ້ງຂ່າວດີເພິ່ນເນາະ ແລ້ວກະຊິເອົາໄປເຮັດຕາມຈຸດປະສົງເພິ່ນເລີຍເນາະ ພີ່ນ້ອງເນາະ. ສະບາຍດີ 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 ເຈົ້າຂອງອັນນ່າ ເຟີນິເຈີ ຂອງເຟີນິເຈີແມ່ນແຫຼະ ຂາຍເຟີນິເຈີ. ເອົ້າ ຄືວ່າ ເບິ່ງຊິສັ່ງເດີ ວົງກັບບານໃຫຍ່ນີ້ຄືເກົ່າເດີ ຄືເກົ່າເນາະ ຄືເກົ່າເດີ ເອົາສອງຊຸດເນາະ ສອງໃບເນາະ ສອງໃບ ວົງກັບບານສອງໃບ ໂຕນີ້ຫາສີ່ເນາະ ສີ່ໃບຖືກແລ້ວ ສີ່ ບານແປດເນາະ 2 4 8 ແປດໃບເນາະ ວົງນີ້ສອງໃບ ສອງໃບ ວົງຢືນນີ້ເດີ ວົງໃຫຍ່ ໂອເຄ ວົງໃຫຍ່ນີ້ສອງເນາະ ຂອງແມ່ລູກນ້ອຍເພິ່ນ ແລ້ວຈະພາລູກຕາກແດດລະບາດນີ້. ເອົ້າ ສະບາຍດີ ເປັນຫຍັງງໍແງອີກແລ້ວ? ຢາກນອນ ໄປ ພາລູກໄປນອນໄປ. ໂອເຄ ພີ່ນ້ອງເອີຍ ໄປທາງໃດແດ່ລູກໆເຈົ້າ? ໄປຮຽນໜັງສື. ໂອ້ ເຂົາຮຽນໜັງສື. ໂດຍ ໄປເສັງ ໄປເສັງເນາະ. ແມ່ນ ໂອ້ ດີມົກດີໃຈເດີ ບາດນີ້ໄດ້ບານປະຕູແຫຼະ. ໂດຍ ເນາະ ທາງວາລາກໍໄດ້ເຮັດຕາມຈຸດປະສົງຂອງທາງຜູ້ໃຫຍ່ ແລະ ທາງເອື້ອຍລິຊາແລ້ວເດີ. ໂດຍ ທັງເບິດຫາລາຄາຢູ່ 5,160,000 ກີບເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກໍຊິໄດ້ມາເຮັດຕາມຈຸດປະສົງເນາະ ຂອງທາງຜູ້ໃຫຍ່ເພິ່ນເນາະ ກໍຄືທາງເອື້ອຍລິຊາ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິໄດ້ສັ່ງວົງກົບບານປະຕູ ພີ່ນ້ອງເອີຍເນາະ ເອົາໄປໃຫ້ທາງຄອບຄົວເອື້ອຍບົວສີເນາະ ທີ່ວ່າລະໄດ້ໄປແຈ້ງຂ່າວດີເພິ່ນເນາະ ແລ້ວກໍຊິເອົາໄປເຮັດຕາມຈຸດປະສົງເພິ່ນເລີຍເນາະ ພີ່ນ້ອງເນາະ. ເພາະວ່າເຮົາຈະເຮັດໃຫ້ມັນ ອັນນ່າ ແຕ່ລະເຂດເນາະ ພີ່ນ້ອງ ກະມັນບໍ່ທັນກັນ ພີ່ນ້ອງເອີຍ. ຍົກຕົວຢ່າງຄືທາງອ້າຍໝື່ນ ທາງເອື້ອຍບຸນມີກະຍັງຫຼາຍວຽກຢູ່ ພີ່ນ້ອງເອີຍ. ແຕ່ວ່າໂຕນີ້ກະມັນຢູ່ໃກ້ໆເນາະ ວ່າລະກະຊິໄດ້ສັ່ງໂຕນີ້ໄປໃຫ້ເພິ່ນກ່ອນ ແລ້ວຈະຊິເລີຍເຂົ້າໄປພຸ້ນເນາະ ພີ່ນ້ອງເນາະ. ກະຊິໄດ້ໄປຈ່າຍຄ່ານ້ຳບາດານເຂົາແດ່ເນາະ ພີ່ນ້ອງເອີຍເນາະ. ຫຼາຍວຽກຢູ່ ພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນເດີເນາະ ຜູ້ທີ່ອັນນັ້ນໄດ້ເບິ່ງຄລິບບ່າວຫຼ້າເນາະ ແລ້ວກະເຈົ້າຂອງເງິນ ພີ່ນ້ອງເອີຍ ທີ່ຝາກມາຊ່ວຍເຫຼືອ ກະຕ້ອງຂໍໂທດຂໍອະໄພນຳ ບໍ່ທ່ວງບໍ່ທັນກ່ອນເນາະ ຊັກຊ້າໄປແດ່ເນາະ. ທາງບ່າວຫຼ້າກໍຕ້ອງຂໍໂທດຂໍອະໄພນຳເດີເນາະ. ບ່າວຫຼ້າກໍພະຍາຍາມເຮັດໃຫ້ໄດ້ເບິດທຸກຄົນເນາະ ເງິນທີ່ຜູ້ໃຫຍ່ເພິ່ນຝາກມາກະເຮັດໃຫ້ຕາມຈຸດປະສົງເບິດທຸກໆທ່ານເນາະ ຕ້ອງຂໍໂທດຂໍອະໄພນຳ. ມື້ນີ້ກະນີ້ແຫຼະ ພີ່ນ້ອງເອີຍ ຊິໄປສັ່ງລາຍການ ແລ້ວກະຈຶ່ງຊິໄດ້ເຂົ້າໄປເຮືອນເອື້ອຍບົວສີເນາະ ແຕ່ວ່າລະກະຊິໄປຈ່າຍຄ່ານ້ຳບາດານເຂົານັ້ນແຫຼະເນາະ. ຫັ້ນເດ້ ສະບາຍດີ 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 ເຈົ້າຂອງອັນນ່າ ເຟີນິເຈີ ຂອງເຟີນິເຈີແມ່ນແຫຼະ ຂາຍເຟີນິເຈີ. ເອົ້າ ຄືວ່າ ເບິ່ງຊິສັ່ງເດີ. ວົງກັບບານໃຫຍ່ນີ້ຄືເກົ່າເດີ ຄືເກົ່າເນາະ ຄືເກົ່າເດີ ເອົາສອງຊຸດເນາະ ສອງໃບເນາະ ສອງໃບ ວົງກັບບານສອງໃບ ໂຕນີ້ຫາສີ່ເນາະ ສີ່ໃບຖືກແລ້ວ ສີ່ ບານແປດເນາະ 2 4 8 ແປດໃບເນາະ ວົງນີ້ສອງໃບ ສອງໃບ ວົງຢືນນີ້ເດີ ວົງໃຫຍ່ ໂອເຄ ວົງໃຫຍ່ນີ້ສອງເນາະ. ຄິດໄລ່ເປັນເງິນ ເບິ່ງໂຕນີ້ ໂຕນີ້ລະ 160,000 ບວກ 1,400,000. 5,160,000. ໂອ້ ໂອເຄ ຄືເກົ່າເນາະ. ຄືເກົ່າ ຄືເກົ່າ. ສະນັ້ນກະ ບໍ່ລະຊິຈ່າຍຕອນພຸ້ນກໍໄດ້ເນາະ. ຈ່າຍຢູ່ພຸ້ນເນາະ. ປະມານຕອນບ່າຍບໍ່? ຈະເຂົ້າໄປປະມານຕອນ ໃຫ້ມັນຮອດພຸ້ນປະມານຕອນທ່ຽງກໍໄດ້. ຕອນທ່ຽງເນາະ. ຕອນທ່ຽງ ໂອເຄ. ຕອນທ່ຽງຫຼືຕອນບ່າຍແຫຼະເດີ. ຕອນບ່າຍ ເພາະວ່າລູກຊາຍຍັງເຂົ້າຮຽນເນາະ ຈະເຂົາອອກຮຽນນີ້ ເອົາໄປສົ່ງເລີຍ. ໂອເຄ ໂອເຄ ໄດ້ ໄດ້ ໄດ້. ຫຼືວ່າເວລາຊິມາຈ່າຍເງິນກໍໄດ້ເນາະ ຈັກໜ່ອຍນີ້ແຫຼະ. ໄດ້ ໄດ້ ໄດ້. ຈ່າຍເງິນເລີຍກໍໄດ້ ຈັກໜ່ອຍເນາະ. ໂອເຄ ໂອເຄ ໂອເຄ. ສະບາຍ. ເພາະວ່າ ໂອເຄ ທັງເບິດຫາພໍດີ 5 ລ້ານເນາະ. 5,160,000. 5,160,000 ເນາະ. ໂອເຄເດີ ດຽວວາລາຊິໄປເອົາເງິນມາຈ່າຍກ່ອນຊະ. ພີ່ນ້ອງເອີຍ ທາງວາລາກໍຊິໄດ້ຈ່າຍເງິນໃຫ້ທາງເຈົ້າເລີຍເດີ. ພີ່ນ້ອງເອີຍ ທັງເບິດກໍຊິຖືກຢູ່ 5,160,000 ກີບເນາະ. 5,100,000. ຈະນັບເບິ່ງກ່ອນ. ນັບເປັນຄັດເອົາເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫຼືວ່ານັບແຕ່ລະໃບບໍ່? ນັບເປັນຄັດກໍ ນັບແຕ່ຄັດງ່າຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2 ລ້ານ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 3 ລ້ານ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 4 ລ້ານ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 5 ລ້ານ 5,160,000. 200,000 ເນາະ. ໂດຍ. ທອນໃຫ້ເຈົ້າ 40 ເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ທາງວາລາກະຊິໄດ້ ແມ່ນ ໜຶ່ງ ອອກເດີນທາງໄປເຮືອນເອື້ອຍບົວສີຕໍ່ ພີ່ນ້ອງເອີຍ ແລ້ວກໍໄປ ປະມານບ່າຍເນາະ ຊິອອກໄປສົ່ງທາງນັ້ນເນາະ. ໂດຍ. ປະມານບ່າຍ. ໂອເຄ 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 ໂອເຄ. ພໍດີວາລາກໍຊິເລີຍອອກໄປພຸ້ນເນາະ ເນາະ ຊິເລີຍອອກໄປທາງອັນເຮືອນອັນອ້າຍໝື່ນ ແລ້ວກະທາງອັນເອື້ອຍບຸນມີ ໄປຕິດຕາມເບິ່ງທາງຄອບຄົວຊຸມເພິ່ນວ່າເຮັດເຮືອນເປັນໄປຮອດໃສແລ້ວເນາະ. ເອົາ ໂອເຄເດີ. ເຮົາກະຊິໄດ້ອອກເດີນທາງກ່ອນ ພີ່ນ້ອງ. ຍັງ 40 ຈ່າຍເຈົ້ານຳຫຼັງເນາະ. ໄປຕອນນັ້ນກໍໄດ້. ໂອເຄ ໂອເຄ ໂອເຄ. ຂອບໃຈຫຼາຍໆ ຂອບໃຈຫຼາຍ ເຊັ່ນກັນເດີ. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງ ພົບພໍ້ກັນຢູ່ພຸ້ນແຫຼະ ເຮືອນເອື້ອຍບົວສີເລີຍ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ທາງວາລາກະໄດ້ເຂົ້າມາຮອດເຮືອນຮອດຊານຂອງທາງອັນເອື້ອຍບົວສີແລ້ວ ພີ່ນ້ອງເອີຍ ບາດນີ້ເນາະ. ພຸ້ນ ພາກັນເຮັດຫຍັງ ສອງແມ່ລູກນ້ອຍເພິ່ນ ແລ້ວຈະພາລູກຕາກແດດລະບາດນີ້. ເອົ້າ ສະບາຍດີ. ເປັນຫຍັງງອງແງອີກແລ້ວ? ຢາກນອນ. ໄປ ພາລູກໄປນອນໄປ. ໂອເຄ ພີ່ນ້ອງເອີຍ ເຂົ້າໄປໃນພຸ້ນແຫຼະ ພີ່ນ້ອງເອີຍ. ວາລາກະມາກ່ອນເພິ່ນ ພີ່ນ້ອງເອີຍ ມາກ່ອນພວກອັນ ມາສົ່ງວົງກົບບານປະຕູ ພີ່ນ້ອງເອີຍເນາະ. ມຸ່ງໜ້າມາກ່ອນ ແລ້ວກະໄດ້ມາຮອດເຮືອນຮອດຊານເພິ່ນແລ້ວກັນນີ້ແຫຼະ. ດຽວຂໍອະນຸຍາດເຂົ້າໄປຂ້າງໃນເນາະ. ນີ້ ພີ່ນ້ອງເອີຍ ໄປທາງໃດແດ່ລູກໆເຈົ້າ? ໄປຮຽນໜັງສື. ໂອ້ ເຂົາຮຽນໜັງສື. ໂດຍ ໄປເສັງ. ໄປເສັງເນາະ. ແມ່ນ. ໂອ້ ດີມົກດີໃຈເດີ ບາດນີ້ໄດ້ບານປະຕູແຫຼະ. ໂດຍ. ເນາະ ທາງວາລາກໍໄດ້ເຮັດຕາມຈຸດປະສົງຂອງອັນ ທາງອັນຜູ້ໃຫຍ່ ແລະ ທາງເອື້ອຍລິຊາແລ້ວເດີ. ໂດຍ. ໂດຍ ທັງເບິດຫາລາຄາຢູ່ 5,160,000 ກີບເນາະ. ໂດຍ. ມັນຍັງເຫຼືອຢູ່ 5 ລ້ານກວ່າເດີ. ໂດຍ. ປະມານ 5 ລ້ານ 3 5 ລ້ານ 3 ກວ່າໆນີ້ແຫຼະເດີ. ໂດຍ. ເງິນ 5 ລ້ານ 3 ກວ່າໆ. ໂດຍ. ແລ້ວວາລາຊິສັ່ງເປັນໄມ້ເດີ ໃຫ້ເບິດເລີຍໃນລາຄານັ້ນເດີ. ໂດຍ. ອັນນີ້ກໍເປັນຈຸດປະສົງຂອງທາງອັນຜູ້ໃຫຍ່ເພິ່ນເນາະ. ໂດຍ. ສັ່ງໄມ້ມາໄວ້ກ່ອນເນາະ. ໂດຍ. ແຕ່ວົງກົບບານປະຕູນີ້ເອົາເຂົ້າມາໄວ້ໃນພີ້ເດີ. ໂດຍ. ແລ້ວກະຕໍ່ໄປເນາະ. ໂດຍ. ອັນນີ້ເຮົາກໍຢາກໃຫ້ເຈົ້າຕວດ ເວລາເຮົາແອ້ມແປ້ນແອ້ມຫຍັງຮຽບຮ້ອຍແລ້ວ ຢາກໃຫ້ເຈົ້າເບິ່ງປວກເບິ່ງຫຍັງໃຫ້ມັນດີໆເດີ. ໂດຍ. ຕໍ່ໄປກໍບໍ່ຢາກໃຫ້ປວກຂຶ້ນມາກິນເຮືອນຊານເຈົ້ານີ້ແຫຼະ. ແມ່ນ. ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ກໍດີມົກດີໃຈນຳເນາະ. ແມ່ນ ຂ້ອຍກໍດີມົກດີໃຈນຳ. ນີ້ແຫຼະພີ່ນ້ອງເອີຍ ໄດ້ຢູ່ ແມ່ກໍຊິເບິ່ງເອງເນາະ. ນີ້ໄດ້ຢູ່ສະດວກສະບາຍແລ້ວບາດນີ້. ໂດຍ. ມັນກໍເຢັນຢູ່ເດ້ພື້ນນີ້ເນາະ. ໂດຍ ເຢັນ. ອັນນີ້ນອນກັບລູກເນາະ. ແມ່ນ. ໃຜນອນເທິງຫັ້ນນະ? ນອນເທິງນີ້ກໍໝູ່ໄປນອນ ໄປນອນນຳ ມາຫານອນ ມັນບໍ່ມີປະຕູ. ໂອ້ ບາງເທື່ອກໍໝູ່ມານອນນຳ. ມັນຕອກ ຢ້ານ ເດັກນ້ອຍໄປນອນ. ເດັກນ້ອຍມານອນນຳລູກຫຼານ. ແມ່ນ. ເຂົານອນເທິງເນາະ. ໂດຍ. ຂ້ອຍກໍຢ້ານມັນຍັງບໍ່ຄົບ. ໄຟຟົງໄຟຟ້າກະເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເນາະ. ແມ່ນ. ອັນນີ້ກໍເປັນອັນງົບຂອງທາງແມ່ຕູ້ USA ພີ່ນ້ອງເອີຍ ທີ່ຊ່ວຍເຂົ້າໄຟໃຫ້ເນາະ. ໂດຍ. ແລ້ວກະຕໍ່ມາກະ ແມ່ນ ພີ່ນ້ອງເອີຍ ຄືນີ້ແຫຼະ ທາງເອື້ອຍລິຊາເພິ່ນກະຍັງອັນອຸປະຖຳເນາະ. ໂດຍ. ອຸປະຖຳຄອບຄົວເຈົ້າມາຕະຫຼອດເດີ. ໂດຍ. ເອັນດູເມດຕາ ຈັກຊິເຮັດຈັ່ງໃດພີ່ນ້ອງເນາະ. ທາງວາລະກະນີ້ແຫຼະ ເສັດສິ້ນພາລະກິດຂອງສາວລີພີ່ນ້ອງເອີຍເນາະ. ເຮັດເຮືອນເຮັດຊານໃຫ້ເພິ່ນທາງນັ້ນເສັດແລ້ວ ວາລະກະຊິມາຕິດຕາມນີ້ແຫຼະ ຄອບຄົວຄົນທີ່ຍັງບໍ່ທັນແລ້ວເນາະ ກໍຄືທາງອັນນີ້ແຫຼະ ເອື້ອຍບົວສີ ແລ້ວກໍທາງອັນອ້າຍໝື່ນແດ່ພີ່ນ້ອງເອີຍ ແລ້ວກໍທາງອັນເອື້ອຍບຸນມີພີ່ນ້ອງເອີຍເນາະ. ກໍຊິໄປຕິດຕາມເບິ່ງໄປເລື້ອຍໆແຫຼະພີ່ນ້ອງເນາະ. ກໍຊ່ອຍສ່ຳຊ່ອຍໄດ້ເນາະພີ່ນ້ອງເອີຍ. ໂດຍ. ຖ້າບໍ່ມີອັນຜູ້ຫຼັກຜູ້ໃຫຍ່ຊ່ອຍເນາະ. ແມ່ນ. ຖ້າບໍ່ມີ FC ພີ່ນ້ອງເອີຍ ເບິ່ງແຍງ ໂດຍ ໃນຊ່ອງ YouTube ວາລະເນາະ. ໂດຍ. ກະຈັກຊິວ່າຈັ່ງໃດພີ່ນ້ອງ ອະນາຄົດຕໍ່ໄປກະ ໂດຍ ຈັກຊິໄດ້ເດີນໜ້າຕໍ່ຫຼືເຊົາເນາະ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນ ແມ່ນ ຂອບໃຈຫຼາຍໆ FC ເນາະ FC ບໍ່ວ່າຈະເປັນທາງຝັ່ງໄທຝັ່ງລາວ ພີ່ນ້ອງທີ່ຕິດຕາມ ໃຫ້ທຸກຄົນໃຫ້ອາຍຸຍືນຂວັນຍືນເດີ ຜູ້ທີ່ຊ່ວຍເຫຼືອພວກ ໂດຍ ແມ່ຕູ້ ພວກທຸກຄົນທີ່ຊ່ວຍເຫຼືອໃຫ້ລ່ຳໃຫ້ລວຍ ສຸຂະພາບ ໂດຍ ແຂງແຮງ ພວກແມ່ຕູ້ ພວກ FC ພວກພີ່ລິຊາທັງໝົດ ເອີ້ນຊື່ບໍ່ໄດ້ ໃຫ້ລ່ຳໃຫ້ລວຍໝົດທຸກຄົນ. ໂດຍ ໂດຍ ໃຫ້ສຸຂະ ພາບແຂງແຮງເດີ ສາທຸ ສາທຸ ດີໃຈຢູ່ເນາະ. ໂດຍ ໃຫ້ຖືກລາງວັນທີໜຶ່ງ ດີໃຈຫຼາຍໆ ສາທຸ ສາທຸເນາະ. ນັ້ນແຫຼະພີ່ນ້ອງເອີຍ ທັງ FC ເນາະ. ໂດຍ. ເບິດສູ່ຄູ່ສູ່ຄົນທີ່ຕິດຕາມວາລະ ແລ້ວກະເບິ່ງ ໂດຍ ຄລິບໃຫ້ວາລະ ກໍຂໍຂອບບຸນຂອບຄຸນເນາະ. ໂດຍ. ທີ່ບໍ່ມີຫຍັງກໍບໍ່ເປັນຫຍັງພີ່ນ້ອງ ຂໍແຕ່ວ່າສະໜັບສະໜູນເບິ່ງຄລິບໃຫ້ພີ່ນ້ອງເອີຍ ບໍ່ຂ້າມໂຄສະນາພີ່ນ້ອງເອີຍ ໃຫ້ວາລະມີລາຍໄດ້ເລັກໆນ້ອຍໆ ພໍໄດ້ຊ່ວຍເຫຼືອຄົນຕໍ່ໄປ ກະດີອົກດີໃຈເນາະ. ໂດຍ ຂອບພະຄຸນເນາະ. ໂດຍ. FC ທຸກຄົນ ຖ້າບໍ່ມີ FC ວາລະກະເຊັ່ນກັນ ກໍບໍ່ໄດ້ມາຮອດມື້ນີ້ ແລະກະຖ້າບໍ່ມີຜູ້ໃຫຍ່ ວາລະກະ ໂດຍ ບໍ່ໄດ້ມາຊ່ອຍເຈົ້າໄດ້ຮອດມື້ນີ້ເດີ. ໂດຍ. ເນາະ. ແມ່ນ. ເພາະວ່າເຮັດຫຍັງກະຢ່າພີ່ນ້ອງເອີຍ ຖ້າບໍ່ມີຜູ້ສະໜັບສະໜູນເນາະ. ໂດຍ. ແລ້ວກະບໍ່ມີຜູ້ນິຍົມຊົມຊອບເນາະ. ໂດຍ. ມັນກະເປັນໄປບໍ່ໄດ້ອີກເນາະ ຍາກພີ່ນ້ອງເອີຍ. ສັງຄົມຊຸມື້ນີ້ເສດຖະກິດກະຕົກຕ່ຳຫຼາຍພີ່ນ້ອງເອີຍເນາະ. ໂດຍ. ທັງບ້ານເຮົາ ຄືວ່າປະເທດລາວນີ້ແຫຼະພີ່ນ້ອງເອີຍ ວ່າຊັ້ນຊະ ເສດຖະກິດມັນກະບໍ່ຄ່ອຍດີ ລວມທັງເສດຖະກິດໂລກພີ່ນ້ອງເອີຍ ມັນສົ່ງຜົນກະທົບຈາກໃຫ້ປະເທດນ້ອຍໆເນາະ ຄືທາງລາວກະໄປຕໍ່ໄດ້ຍາກພີ່ນ້ອງເອີຍເນາະ. ຄຸນເດັກນ້ອຍມາແຕ່ໂຮງຮຽນບໍ່? ສະບາຍດີເດີ. ໂອ້ ມາແລ້ວບາດນີ້. ສະບາຍດີ. ໂດຍ ສະບາຍດີ. ເກັ່ງ ມາແຕ່ໂຮງຮຽນ ມາແຕ່ເສັງບໍ່? ໂດຍ. ເສັງໄດ້ຢູ່ບໍ່? ໄດ້. ໄດ້ແລ້ວບາດນີ້ເນາະ. ໂດຍ. ເສັງຈົບຂຶ້ນ ປໍໃດນີ້ຮະ? ປໍ 3. ປໍ 3 ປີໜ້ານີ້ຊິຂຶ້ນປໍ 3. ໂດຍ. ຫາກະຮຽນ. ມັນຕ້ອງແບບຊີ້ແມ່ ຕັ້ງໃຈຮຽນເດີ. ໂດຍ. ຕັ້ງໃຈຮຽນ. ກະທາງອັນລູກຊາຍກະຜູ້ໄປບວດກະ ເພິ່ນກະວ່າໂທມາເນາະ ມື້ວານນີ້ແມ່ນບໍ່? ແມ່ນ. ໂທມາເພິ່ນກະຕັ້ງໃຈຄືກັນເນາະ ຊິໃຫ້ເພິ່ນໄປຮຽນເດີນະກະ. ໂດຍ. ເປັນອານິສົງພີ່ນ້ອງເອີຍ ອານິສົງຜົນບຸນຂອງທາງແມ່ຕູ້ເພິ່ນທີ່ວ່າອຸປະຖຳຄ້ຳຊູພາໄປບວດພີ່ນ້ອງເອີຍເນາະ. ຂໍໃຫ້ເພິ່ນໄດ້ເປັນອັນຄູບາອາຈານພີ່ນ້ອງເອີຍ ຖ້າບວດໄດ້ຈົນເຖົ້າຈົນແກ່ພຸ້ນແຫຼະ ບຳລຸງສາສະໜາແຮງດີພີ່ນ້ອງເອີຍ. ຂໍເປັນອານິສົງຜົນບຸນໃຫ້ທາງແມ່ຕູ້ເນາະ ຜູ້ທີ່ຊ່ວຍເຫຼືອພາໄປບວດເນາະ. ທາງວາລະກະດີມົກດີໃຈນຳ ເຫັນເພິ່ນບວດແລ້ວຕັ້ງມົກຕັ້ງໃຈເນາະ. ຊຸມເຈົ້າກະຕັ້ງມົກຕັ້ງໃຈເດີ. ໂດຍ. ຮຽນໃຫ້ມັນເກັ່ງເນາະ. ໂດຍ. ຖ້າ ອັນນີ້ເຮົາເສັງອີ່ຫຍັງນີ້ ເສັງຂຶ້ນຫ້ອງອະເນາະ. ແມ່ນ. ໂດຍ. ພັກຮຽນເນາະ. ໂດຍ. ແລ້ວຈັ່ງໄປຕໍ່ອີກ ເດືອນ 9 ເນາະ. ໂດຍ. ເປີດເທີມເດືອນ 9 ພີ່ນ້ອງ. ອັນນີ້ເສັງພາກຮຽນໜຶ່ງເນາະ. ໂດຍ. ເອີຍ ພາກຮຽນສອງເນາະ. ໂດຍ. ເສັງຈົບຊັ້ນວ່າຊັ້ນຊະ. ໂດຍ. ປີໜ້າກໍມາຂຶ້ນຫ້ອງ ປໍ 3 ປໍ 3 ແລ້ວກໍຮຽນພຸ້ນແຫຼະ ຈົນຮອດຕົກແລ້ງ ຈົນຮອດເດືອນ 6 ເດືອນ 7 ຄືຊິເສັງໃໝ່ອີກ ຂຶ້ນຫ້ອງ ປໍ 4 ເນາະ. ໂດຍ. ເອົາ ສູ້ໆ ຕັ້ງໃຈ. ມາແຕ່ໂຮງຮຽນມາກະ ຄູເພິ່ນສອນຈັ່ງໃດ ມາແຕ່ໂຮງຮຽນກະຊ່ອຍພໍ່ຊ່ອຍແມ່ລະວ່າ ແມ່ນບໍ່? ໂດຍ. ອົດຜັກອົດຫຍ້າເດີ. ໂດຍ. ຫຍ້າກະງາມເນາະ. ໂດຍ ງາມ. ຫຍ້າງາມຫຼືຜັກງາມວະ? ຜັກງາມ. ຜັກງາມ ລືມໄປ ຫຍ້າງາມມາຫຼົກອອກເນາະ ພີ່ນ້ອງເອີຍ. ຫຼົກຫຍ້າແຫຼະ ມັນງາມແລ້ວຫຼົກອອກ ແຕ່ວ່າໃຫ້ຜັກ ໃຫ້ໝາກພິກເຮົາໃຫ້ມັນງາມ ມັນຈະໄດ້ກິນເດີ. ໂດຍ. ມື້ນີ້ກະໄດ້ເຂົ້າຂອງເດີ. ໂດຍ. ໄດ້ປະຕູໂປ່ງອ້ຽມ ໄດ້ອີ່ຫຍັງ ເພິ່ນຊິມາສົ່ງແຫຼະ. ດີໃຈຢູ່ບໍ່ຊຸມເຈົ້ານີ້? ດີໃຈຫຼາຍໆ. ດີໃຈຫຼາຍໆເນາະ. ມີຫຍັງຊິຕອບບຸນແທນຄຸນທາງເອື້ອຍລິຊາບໍ່ແຫຼະ? ຂອບໃຈເອື້ອຍລິຊານຳ. ຂອບໃຈເອື້ອຍລິຊາ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍສາມໂຕເລີຍ. ສາທຸ ສາມໂຕ ຫົກໂຕເນາະ. ເອົາ ລ່ຳລວຍ ໃຫ້ຢູ່ດີມີແຮງ. ສາທຸ ສາທຸເນາະ. ເອົາ ພີ່ນ້ອງເອີຍ ດີໃຈນຳເນາະ. ໂດຍ. ເນາະ ພີ່ນ້ອງເອີຍ ໃຫ້ຖືກເລກ ຖືກຫວຍ ຖືກຫວຍເບີເນາະ. ໂດຍ. ສາມໂຕ ຫົກໂຕ. ໂດຍ. ເອົາ ດີມົກດີໃຈນຳຊຸມເຈົ້າກໍໄດ້. ນີ້ແຫຼະພີ່ນ້ອງເອີຍ ກະຄ່ອຍເປັນຄ່ອຍໄປເນາະ. ໂດຍ. ທາງເອື້ອຍເພິ່ນກະບໍ່ແມ່ນວ່າຊິໄດ້ເງິນມາງ່າຍໆ ພີ່ນ້ອງເອີຍ ເພິ່ນກະເວົ້າກັບວ່າຫຼ້າຢູ່ ເພິ່ນກະວ່າ ໂດຍ ຖ້າມີອີກມື້ໜ້າມື້ໃນເນາະ. ໂດຍ. ກະຈັ່ງຊິຕໍ່ເຕີມໃຫ້ ຖ້າບໍ່ມີແລ້ວກະ ໂດຍ ຈັ່ງວ່າກັນໃໝ່ອີກທີເນາະພີ່ນ້ອງ ເພາະວ່າທາງວ່າຫຼ້າກະເຫັນມົກເຫັນໃຈທາງຜູ້ໃຫຍ່ເນາະ ຈັກຊິເຮັດຈັ່ງໃດເນາະ ແລ້ວກະອົດໄປກ່ອນເດີ. ໂດຍ. ເວລາຊິສັ່ງເປັນແປ້ນມາໃຫ້ ແລ້ວກະເປັນອັນນີ້ມາໃຫ້ ໃນຈຳນວນເງິນນີ້ເດີ ຊິສັ່ງມາເບິດເລີຍເນາະ. ໂດຍ. ຂອງເອື້ອຍລິຊານີ້ແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ທາງນ້ອງໆເພິ່ນກະດີມົກດີໃຈຫຼາຍບາດນີ້. ໂດຍ. ມີແຕ່ພັດທະນາເຈົ້າຂອງເດີບາດນີ້. ໂດຍ. ເລື່ອງອາຫານການກິນກະຄືບໍ່ຫຼ້າເວົ້າຫັ້ນແຫຼະເດີ. ໂດຍ. ເປັນຜັກຫຍ້າຂ່າຂີງກະປູກຄືເກົ່າ ດຳເນີນການເລີຍ. ເບິດແປງນີ້ກະລົງແປງໃໝ່ໄປ ໃຫ້ມັນໄດ້ກິນຕະຫຼອດປີ. ໂດຍ. ບາງເທື່ອກະ ຖ້າມັນຫຼາຍກະເອົາໄປຂາຍນຳກະໄດ້. ໂດຍ. ຖ້າເຮົາປູກຫຼາຍກະເພາະຂາຍພໍໄດ້ຊື້ໝາກພິກແປ້ງນົວເນາະ. ໂດຍ. ເພາະວ່າທາງວ່າຫຼ້າກະຄືຊີ້ແຫຼະເນາະ ເຂົ້າມາຕິດຕາມຊຸມເຈົ້າກະບໍ່ແມ່ນວ່າຫຼ້າມີເງິນມີຄຳ ບໍ່ໄດ້ຊື້ຫຍັງມາຝາກເນາະ. ໂດຍ. ກະອາໄສແຄ່ນ້ຳມູກນ້ຳມັນກະຍັງຍາກໆແຫຼະແມ່ນບໍ່? ແມ່ນ. ໂດຍ. ກະເລີຍບາດນີ້ຊຸມເຈົ້າກະມີງົບກະງົບເຮັດເຮືອນໃຫ້ເດີ. ໂດຍ. ເພິ່ນຝາກມາກະໄດ້ເຮັດເຮືອນ ເພິ່ນກະບໍ່ໄດ້ບອກວ່າຊື້ນັ້ນຊື້ນີ້ເນາະ. ໂດຍ. ນີ້ວ່າຈັ່ງວ່າຢາກໃຫ້ຊຸມເຈົ້າຫາພັດທະນາຕົວເອງ. ໂດຍ. ປູກຜັກ ກິນຜັກ ກິນໜໍ່ໄມ້ ຫາຢູ່ຫາກິນເດີ. ແມ່ນ. ໂດຍ. ຂໍໃຫ້ຊ່ວຍເຫຼືອເຮືອນກະພໍ. ສາທຸແລ້ວ ສາທຸເນາະ. ໂດຍ ສາທຸ. ສາທຸ. ໂດຍ ເພິ່ນຊ່ວຍເນາະ. ນີ້ແຫຼະ ມີແຕ່ສູ້ຕໍ່ໄປ. ບັດນີ້ວ່າຫຼ້າກະຊິໄດ້ຂໍຕົວກ່ອນເດີ. ໂດຍ. ໂດຍ. ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ໂດຍ. ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນ ແມ່ນ ທາງເອື້ອຍລິຊາ ສາທຸ ແລະກະຜູ້ໃຫຍ່ໃຈດີທຸກໆທ່ານທີ່ຊ່ວຍມາໃນເຄສນີ້ພີ່ນ້ອງເອີຍເນາະ. ທັງເອື້ອຍບົວສີ ແລະກະລູກໆເພິ່ນ ມີບ່ອນຢູ່ບ່ອນອາໄສເນາະ. ໂດຍ. ມີບ່ອນຢູ່ ແລ້ວກະມີໄຟຟ້າ ມີນ້ຳບາດົງບາດານເນາະ ມີດິນເນາະ. ໂດຍ. ກະຍ້ອນຜູ້ໃຫຍ່ເນາະ ແມ່ນ ຫຼາຍໆທ່ານພີ່ນ້ອງທີ່ຊ່ວຍເຂົ້າມາ ມີເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກໍຕ້ອງຂໍໂທດຂໍອະໄພນຳເດີເນາະ. ແລ້ວກໍກ່ອນອື່ນເບິດເນາະ ໂດຍ ກໍຕ້ອງຂອບບຸນຂອບຄຸນ FC ແມ່ນ ທີ່ຕິດຕາມວາລາມາ ໂດຍ ຕະຫຼອດເນາະ. ໂດຍ. ກໍຂໍຂອບບຸນຂອບຄຸນທີ່ສະໜັບສະໜູນດູແລ ແມ່ນ ເບິ່ງຊ່ອງເນາະ ເບິ່ງ ໂດຍ ລາຍການເນາະ ໂດຍ ຈົນຈົບຄລິບ ກໍຕ້ອງຂອບບຸນຂອບຄຸນ ແລະສິ່ງສຳຄັນບໍ່ຂ້າມໂຄສະນາ ໃຫ້ວາລາມີລາຍໄດ້ ໂດຍ ພໍໄດ້ໄປຕໍ່ຍອດຕະຫຼອດໄປພີ່ນ້ອງເອີຍ. ໂດຍ. ມີຄ່ານ້ຳມູກນ້ຳມັນເນາະ. ໂດຍ. ເອົາ ຂໍໃຫ້ທຸກຄົນ FC ທຸກໆທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ໂດຍ. ບຸນຮັກສາເທວະດາຄຸ້ມຄອງໝູ່ເຈົ້າ ສາທຸ. ເອົາ ໂອເຄເດີ ເຮົາວ່າລະຈະໄດ້ຂໍຕົວລ່ຳລາໄປກ່ອນ ພົບພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ສະບາຍດີ. ໂດຍ ບາຍບາຍ.